ຈາກເໜືອຈົນຮອດໃຕ້ ດ້ວຍຄວາມຍາວ 1800 ກວ່າກິໂລແມັດ ທີ່ແມ່ນ້ຳຂອງໄດ້ໄຫຼຜ່ານປະເທດລາວຢ່າງລະອິດລະອຽວ, ເຊິ່ງໄດ້ກໍ່ໃຫ້ເກີດມີສັບພະສິ່ງທີ່ມີຊີວິດຢ່າງຫຼວງຫຼາຍ. ນັບຫຼາຍພັນປີຜ່ານມາແລ້ວ, ຄົນລາວໄດ້ຕັ້ງຖິ່ນຖານບ້ານເຮືອນຕາມແຄມແມ່ນ້ຳ, ໂດຍສະເພາະສອງຟາກຝັ່ງແມ່ນ້ຳຂອງຕອນໃຕ້ຂອງລາວ ທີ່ຖືກຂະໜານນາມວ່າເປັນດິນແດນສີ່ພັນດອນ. ທຳມະຊາດແຫ່ງນີ້ຊ່າງສວຍສົດງົດງາມ ເໝືອນອັນຍະມະນີທີ່ປະດັບເອ ກ່ອນທີ່ຈະອຳລາຜືນແຜ່ນດິນຕອນໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ດ້ວຍຄວາມສົນໃຈໃນດິນແດນສະເໜ່ສວຍງາມ ແລະ ມີມົນຂັງແຫ່ງນີ້, ທີມງານຖ່າຍທຳສາລະຄະດີຂອງໂທລະພາບແຂວງຈຳປາສັກ ຈຶ່ງໄດ້ມຸ່ງໜ້າເດີນທາງຈາກບ້ານນາກະສັງສູ່ດອນທໍລະທີ. ການເດີນທາງຄັ້ງນີ້ໄດ້ໃຊ້ເວລາປະມານ 30 ກວ່ານາທີ, ກໍພຽງພໍທີ່ທ່ານຈະໄດ້ຮັບຊົມຄວາມສວຍງາມຂອງພາບທຳມະຊາດ, ວິຖີຊີວິດຂອງປະຊາຊົນຕາມເກາະດອນນ້ອຍໃຫຍ່ ຢືນລຽງລາຍເອ້ອວດຄວາມງາມກັນຢ່າງໜ້າປະທັບໃຈ. ແສງຕາເວັນໃນຍາມແລງໄດ້ສາດສ່ອງລົງມາກະທົບໜ້ານ້ຳອັນໃສບໍລິສຸດ, ກາຍເປັນແສງແວວວາວເຫຼື້ອມລະຍິບລະຍັບ, ປຽບສະເໝືອນເພັດເມັດງາມທີ່ປະດັບເທິງໜ້ານ້ຳແຫ່ງນີ້, ອັນເປັນພາບທີ່ສວຍສົດງົດງາມ, ຍາກທີ່ຈະໄດ້ພົບເຫັນ, ປຽບສະເໝືອນລາງວັນທີ່ໄດ້ມອບໃຫ້ແກ່ທີມງານຖ່າຍທຳຂອງພວກເຮົາໃນຄັ້ງນີ້. ທໍລະທີ ເປັນດອນທີ່ຕັ້ງຢູ່ທາງທິດຕາເວັນຕົກຂອງແມ່ນ້ຳຂອງ ທີ່ຂຶ້ນກັບເມືອງໂຂງ ແຂວງຈຳປາສັກ, ດ້ວຍຄວາມຍາວ 3000 ກວ່າແມັດ ແລະ ຄວາມກວ້າງ 600 ກວ່າແມັດ, ທີ່ໄດ້ຮອງຮັບປະຊາກອນເຖິງ 600 ກວ່າຄົນ. ຊາວດອນທໍລະທີໄດ້ຍຶດຖືອາຊີບເຮັດນາເປັນຫຼັກ, ອາຊີບຫາປາຖືເປັນບັນຫາສຳຄັນ, ເຊິ່ງສາມາດຫາປາໄດ້ທັງລະດູແລ້ງ ແລະ ລະດູຝົນ ດ້ວຍການໃສ່ເບັດ, ຕຶກແຫ, ໃສ່ມອງ, ໃສ່ລອບ, ໃສ່ຈັ່ນ ຕາມຄວາມຊິນເຄີຍທີ່ປະຕິບັດກັນມາແຕ່ປູ່ຍ່າຕາຍາຍ. ເມື່ອກ່ອນ, ດອນແຫ່ງນີ້ມີຊື່ວ່າດອນທໍລະພີ. ຕໍ່ມາໄດ້ປ່ຽນຊື່ມາເປັນດອນທໍລະທີ. ເນື່ອງຈາກວ່າໃນກາລະຄັ້ງໜຶ່ງ, ດອນແຫ່ງນີ້ໄດ້ມີຄວາຍຈຳນວນຫຼວງຫຼາຍ ແລະ ມີຄວາຍເຖິກໃຫຍ່ຕົວໜຶ່ງທີ່ເປັນເຈົ້າແຫ່ງຝູງຄວາຍທັງຫຼາຍ. ໃນເວລານັ້ນ, ຖ້າຫາກຄວາຍຕົວໃດທີ່ອອກລູກເປັນຕົວແມ່ ແມ່ນຈະຮັກສາໄວ້. ແຕ່ຖ້າຫາກເກີດມາເປັນຕົວເຖິກ ແມ່ນຈະຖືກຊົນໃຫ້ຕາຍ ເພື່ອຮັກສາຄວາມເປັນເຈົ້າອັນຍິ່ງໃຫຍ່ຂອງຕົນ. ມີແຕ່ເຖິກໃຫຍ່ ຕັ້ງແຕ່ເຖິກໃຫຍ່ຕົວນັ້ນຫັ້ນ ບາດໄດ້ລູກເຖິກມາຕົວໃດກໍແມ່ນຊົນຖິ້ມ ບໍ່ໃຫ້ເອົາໄວ້ນະ. ຕົວແມ່ອອກມາຕົວໃດກໍຊົນຖິ້ມ. ຄັນຊົນຖິ້ມແລ້ວກໍມີຄວາຍແມ່ຕົວໜຶ່ງຫັ້ນ ມັນມີປັນຍາ ມັນເລີຍໄປອອກລູກໄວ້ໃນຖ້ຳ. ຄັນອອກລູກໃນຖ້ຳ ມັນເລີຍເປັນຕົວເຖິກ. ມັນຕົວເຖິກແລ້ວມັນກະບໍ່ໃຫ້ອອກມານອກຖ້ຳ. ຄັນອອກມາແລ້ວ ຄວາຍເຖິກໃຫຍ່ຕົວນັ້ນຫັ້ນ ມັນເຫັນແລ້ວມັນຊົນຖິ້ມເບິດ ບໍ່ໃຫ້ມີ. ຈາກຕຳນານທີ່ເລົ່າຂານກັນມາ ກາຍເປັນວັດທະນະທຳຊີວິດອັນໜຶ່ງຂອງຊາວບ້ານ ທີ່ໄດ້ຍຶດຖື ແລະ ປະຕິບັດກັນມາ ຄື ປັດຈຸບັນໃນດອນແຫ່ງນີ້ ແມ່ນບໍ່ສາມາດຂ້າຄວາຍໄດ້ຢ່າງເດັດຂາດ. ຖ້າ ຖ້າຜູ້ໃດຝ່າຝືນ ຈະຕ້ອງມີອັນເປັນໄປ. ຄັນໃຜເຮັດກໍແມ່ນລັກເຮັດກໍຕາມ ໄປລັກເຮັດຢູ່ບ່ອນໃດກໍຕາມ ເຮົາແມ່ນຮູ້ຈັກໂລດ ກໍແມ່ນເປັນ ເຂົາໄປເບິ່ງມາແລ້ວກໍວ່າ ຜິດ ເອົາງົວເອົາຄວາຍມາຂ້າ ນັ້ນລະ ຄືກັນ ຊຸມື້ນີ້ຖາມກັນຫັ້ນຕິ ລູກຫຼານເພິ່ນກໍຢູ່ບ່ອນອື່ນ ເພິ່ນກໍມາຢູ່ ເພິ່ນກໍເຫັນປະຫວັດຄືກັນ ອັນເລື່ອງວ່າຂ້າຄວາຍຂ້າງົວ ລັກເຮັດກໍຕາມເຈົ້າ. ເວັ້ນເສຍແຕ່ກໍລະນີມີການຂ້າຄວາຍຢູ່ແຫ່ງອື່ນ ແລ້ວນຳເອົາຊີ້ນຄວາຍເຂົ້າມາໃນດອນແຫ່ງນີ້ ແມ່ນຈະບໍ່ເປັນຫຍັງ. ດ້ວຍຄວາມເຊື່ອຖື ແລະ ສັດທາ ປະສົມປະສານກັບການທຳມາຫາກິນຂອງປະຊາຊົນບົນດິນແດນທີ່ສວຍສົດງົດງາມ ແລະ ອຸດົມສົມບູນໄປດ້ວຍທຳມະຊາດ, ປ່າທາມ, ພ້ອມພັນພືດທີ່ຫຼາກຫຼາຍ ແລະ ປາພື້ນເມືອງຫຼາຍຮ້ອຍກວ່າຊະນິດ, ຈຶ່ງເຮັດໃຫ້ດິນແດນແຫ່ງນີ້ໄດ້ສ້າງຄວາມປະທັບໃຈແກ່ຜູ້ຄົນທີ່ໄດ້ພົບເຫັນ. ປ່າທາມ ຫຼື ທີ່ມັກເອີ້ນກັນວ່າ ປ່າໄມ້ທີ່ຖືກນ້ຳຖ້ວມຕາມລະດູການ. ໃນແຕ່ລະປີເມື່ອຮອດລະດູຝົນ, ແຫຼ່ງນ້ຳທົ່ວໄປຈະຂະຫຍາຍຕົວເປັນບໍລິເວນກວ້າງ, ເຮັດໃຫ້ເກີດມີນ້ຳຖ້ວມຕາມທຳມະຊາດ. ປ່າທາມເປັນປ່າທີ່ມີຄວາມສຳຄັນຕໍ່ລະບົບນິເວດຂອງທຳມະຊາດ, ຊຶ່ງມັນໄດ້ສ້າງສິ່ງທີ່ມີຊີວິດຂຶ້ນດ້ວຍຕົວມັນເອງ. ດ້ວຍຄວາມອຸດົມສົມບູນ ແລະ ຫຼາກຫຼາຍທາງລະບົບນິເວດວິທະຍາດັ່ງກ່າວ, ແຫຼ່ງນ້ຳແຫ່ງນີ້ຈຶ່ງເປັນພື້ນຖານກໍ່ໃຫ້ເກີດສິ່ງທີ່ມີຊີວິດ, ໂດຍສະເພາະແລ້ວແມ່ນປາພື້ນເມືອງທີ່ມີຢູ່ພາກໃຕ້ຂອງລາວ ຈຳນວນ 300 ກວ່າຊະນິດ. ມັນເປັນບ່ອນຢູ່ອາໄສ, ຫາກິນ, ອອກໄຂ່ ແລະ ລີ້ໄພຂອງບັນດາສັດນ້ຳຫຼາຍຊະນິດ, ເຊິ່ງໝາກໄມ້ ລວມທັງໃບ ແລະ ດອກ ກໍໄດ້ກາຍເປັນອາຫານທີ່ແຊບຊ້ອຍຂອງປາ. ນອກນັ້ນ, ໂກນໄມ້, ຮາກໄມ້ ແລະ ພຸມໄມ້ ກໍແມ່ນສະຖານທີ່ເໝາະສົມທີ່ສຸດສຳລັບການລີ້ໄພ, ທີ່ພັກອາໄສຂອງລູກປາທີ່ເກີດໃໝ່, ເຊິ່ງຍັງບໍ່ທັນມີເຫື່ອແຮງທີ່ຈະລອຍຫຼິ້ນ ແລະ ຕ້ານກັບກະແສນ້ຳທີ່ຮຸນແຮງ. ນອກນັ້ນ, ປ່າທາມຍັງມີຄວາມສຳຄັນອີກ ຄືຈະເປັນສິ່ງກຳບັງກະແສນ້ຳ ເພື່ອປ້ອງກັນບໍ່ໃຫ້ດິນເຊາະເຈື່ອນ, ເຊິ່ງເປັນລະບົບປ້ອງກັນທາງທຳມະຊາດຢ່າງມີປະສິດທິພາບດີອີກດ້ວຍ. ແລະ ຍັງມີອີກໜ້ອຍຄົນທີ່ຮູ້ວ່າ ປ່າທາມແມ່ນເຄື່ອງກັ່ນຕອງນ້ຳທາງທຳມະຊາດ, ອັນເຮັດໃຫ້ນ້ຳທີ່ໄຫຼຜ່ານເຂດດັ່ງກ່າວມີຄວາມສະອາດດີຂຶ້ນກວ່າເກົ່າ. ການເດີນທາງຜ່ານຍ່ານອັນຕະລາຍ, ແກ້ງໂກດ, ຫີນຊັນ, ສ່ຽງຕໍ່ຄວາມປອດໄພນັ້ນ, ປຽບສະເໝືອນການໄຂປະຕູສູ່ຄວາມສວຍງາມບົນດິນແດນແຫ່ງນີ້. ນ້ຳໃສໄຫຼເຢັນ ແລະ ພາບຄົນກຳລັງຫາປາ ປະສານສາຍພູຄອນແຮ່ ກາຍເປັນພາບທີ່ກົມກືນ ແລະ ລົງຕົວ. ແຕ່ກໍຍັງບໍ່ທັນພຽງພໍທີ່ຈະພາທ່ານຜູ້ຊົມເຂົ້າໄປຢ່າງໃກ້ຊິດກັບການຫາປາຂອງປະຊາຊົນໃນເຂດນີ້. ດ້ວຍຄວາມຕື່ນເຕັ້ນດີໃຈຢ່າງບອກບໍ່ຖືກຂອງຜູ້ທີ່ບໍ່ເຄີຍພົບເຫັນນັ້ນ, ມັນຊ່າງຍິ່ງໃຫຍ່ເມື່ອເຫັນຄວາມອຸດົມສົມບູນຂອງທຳມະຊາດ ແລະ ປ່າແຫ່ງນີ້. ແຕ່ສຳລັບນັກຫາປາແລ້ວ ແມ່ນຖືເປັນເລື່ອງທຳມະດາ. ກະຕູບນ້ອຍຕັ້ງລຽງລາຍເທິງຫາດຊາຍກາງກະແສນ້ຳ ໄດ້ກາຍເປັນທີ່ພັກ ພິງຊົ່ວຄາວຂອງນັກຫາປາ ເພື່ອຈັດການກັບປາທີ່ຫາມາໄດ້ ດ້ວຍການປົດອອກຈາກມອງ, ເຊິ່ງໃຊ້ເວລາເກືອບເຄິ່ງວັນຈຶ່ງແລ້ວເສັດສົມບູນ. ທຳມະຊາດສາມາດຢູ່ຮ່ວມກັນກັບມະນຸດມາໄດ້ຫຼາຍພັນປີ, ແຕ່ມະນຸດຄວນນຳໃຊ້ທຳມະຊາດນີ້ຢ່າງສົມເຫດສົມຜົນ. ເຊັ່ນດຽວກັບທຳມະຊາດແຫ່ງນີ້ ເຄີຍເປັນແຫຼ່ງທີ່ໃຫ້ທຸກສິ່ງອັນຈຳເປັນຕໍ່ຊີວິດຂອງຄົນ ເຊັ່ນ ນ້ຳ, ອາຫານ, ທີ່ອາໄສ, ການຄ້າຂາຍ ແລະ ອີກຫຼາຍຢ່າງ, ຄືກັບແມ່ທີ່ໃຫ້ຊີວິດຕໍ່ລູກ, ລ້ຽງດູລູກໂດຍບໍ່ເຄີຍປະຕິເສດເປັນຈັກເທື່ອ.